ໄປເຊີໄພຣສ໌ ທຸລຽນອ້າຍໂກມາໃຫ້ນ້ອງດື່ມ ເຊີໄພຣສ໌ເນາະ ເຊີໄພຣສ໌ເອື້ອຍອີກ. ເອື້ອຍກັບພີ່ອ້າຍຄືຊິດີໃຈແຮງ ຊິໄດ້ກິນທຸລຽນ. ຈັກເຂົາຊິໄດ້ພໍ້ບໍ່ເດ້ນ້ອງ ເຫັນແຕ່ໜ້ອຍດຽວ. ຂ້ອຍເຫັນມື້ນັ້ນ ຂ້ອຍເຫັນຫຼາຍຄົນຢູ່ເຮືອນອັນນັ້ນຈ້ະ ມື້ບ່າວຕຽງລາວຊິກັບຫະ ມີແຕ່ມື້ນັ້ນ ທ່ານກໍບໍ່ໄດ້ມາເລີຍ ມາຮອດນີ້ ດົນໆເທື່ອມາແວະມາຫຼິ້ນ ຄິດຮອດ. ໂອ້ຍ ກະໄດ້ເອີຍ ເຮືອນນ້ຳໝອກແທ້ພຸ້ນນະ. ສະບາຍດີເດີພີ່ນ້ອງ ໂອ້ໂຫ ເດີນທາງ ວ້າໂທ້ ເຫັນແຕ່ນ້ຳໝອກພີ່ນ້ອງເອີຍ ຫຼາຍແທ້. ລາວໄປເຖົ້າບາງຢາ ເຈີລາວຢູ່ຫັ້ນ. ສະບາຍດີເດີພີ່ນ້ອງເດີ. ພີ່ຈອດກ່ອນ ຖາມກ່ອນຈັກບາດ. ໂອ້ໂທ້ ຖາມມາຕັ້ງນານນະ ເນາະ. ພານ້ອງເດີມພີ່ນ້ອງ ໂຫດເກີນ. ບັດນີ້ຂ້ອຍຊິແຍກທາງກັນແລ້ວບັດນີ້ເດ້ ອຳລາກັນແລ້ວບັດນີ້. ເຮົາຄິດວ່າເຮົາຊິວ່າຄຸຍກັນແລ້ວກໍນຳໄປ ບໍ່ແມ່ນນະ. ບໍ່ ເຮົາມາທາງນີ້ເດ້. ໂອເຄ ໄປທາງນີ້ ຂຶ້ນເທິງໄປເລີຍ. ສົມພໍບໍ່ຄືຈຸດ ນຳ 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 ຈັກຊິນຳຈັ່ງໃດລະບັດນີ້ ຈັກຊິໄປຈັ່ງໃດລະທາງນັ້ນ ຄ່ຳແລ້ວເດ້ ງາມແລ້ວເດ້. ໄປໆ ບາດເຈັບ ໂອເຄ ເດີນທາງປອດໄພ. ຄ່ອຍຂີ່ເດ້ ນ້ອງເດີມຕົກໄດ້. ໄປ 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 ໂດຍ ໂດຍ. ປາທີໂທ້ ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າພາໝາກທຸລຽນໃຫ້ນ້ອງເດີມແລ້ວພີ່ນ້ອງເນາະ ເພາະວ່າໄດ້ຍິນເພິ່ນວ່າຊິໄດ້ໄປທາງບ້ານ ຫຼືວ່າທາງເຮືອນເອື້ອຍພີ່ນ້ອງເນາະ ພຸ້ນ ທາງທົ່ງວາຍພຸ້ນ ທາງບ້ານນ້ອງສາລີຫັ້ນແຫຼະພີ່ນ້ອງເນາະ. ປາໂທ້ ບັນຍາກາດທາງເຮືອນຊານບ້ານຊ່ອງເພິ່ນກໍຍັງຄືເກົ່າພີ່ນ້ອງເນາະ ແຕ່ວ່າຕອນນີ້ກໍຍັງອັບເດດຫ້ອງນ້ຳ ເພາະວ່າເຮັດຫ້ອງນ້ຳໃຫ້ເພິ່ນເນາະພີ່ນ້ອງເນາະ. ປາໂທ້ ກໍມາອັບເດດມື້ນີ້ ກະຜູ້ບ່າວໂກມາຕັ້ງແຕ່ບ້ານນ້ອງສາລີພີ່ນ້ອງເອີຍເນາະ ກໍມາອັບເດດຢູ່ຫັ້ນແດ່ ແລ້ວກໍມານີ້ແດ່ພີ່ນ້ອງເນາະ ອັບເດດຂ່າວສານໃຫ້ພໍ່ແມ່ພີ່ນ້ອງ ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເພິ່ນໄດ້ຮັບໄດ້ຊົມເນາະພີ່ນ້ອງເນາະ. ບັນຍາກາດທາງບ້ານເພິ່ນກະ ທາງນີ້ກະທີມງານເຮົາກະມາຢູ່ເນາະພີ່ນ້ອງເນາະ ທາງບ່າວເຈັບເພິ່ນກະມາທາງຫ້ອງນ້ຳ ເພາະວ່າຫ້ອງນ້ຳເພິ່ນກະຍັງບໍ່ທັນແລ້ວເນາະພີ່ນ້ອງເນາະ. ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ້ Channel ພີ່ນ້ອງເອີຍເນາະ. ໂທ້ ໄປ ດຽວເຮົາມາເບິ່ງຫ້ອງນ້ຳເພິ່ນພີ່ນ້ອງເອີຍເນາະ. ພີ່ ຊ່າງເພິ່ນຍັງເຮັດຫ້ອງນ້ຳບໍ່? ເພິ່ນຍັງ ອໍ ເພິ່ນຍັງ ທາງຫຼັງພຸ້ນເນາະ. ປະໂທ້ ທໍ່ມັນເຫຼືອໜ້ອຍເນາະ ທໍ່ເມັດ 80 ແຕ່ວ່າປາກ 100 ພີ່ນ້ອງເນາະ. ນີ້ ແຕ່ນີ້ລົງຫຼຸມມັນປະມານ 80 ພີ່ນ້ອງເນາະ. ແຕ່ວ່າມານີ້ຫັ້ນ ຄວາມກວ້າງຫັ້ນປະມານ 100 ພີ່ນ້ອງເນາະ. ເຮັດຫຍັງອ້າຍນ້ອຍ? ເຮັດຊ່າງ? ອາບນ້ຳ. ອໍ ໄປ ມາເບິ່ງຫ້ອງນ້ຳ ອັບເດດຫ້ອງນ້ຳໃຫ້ຜູ້ໃຫຍ່ໃຈບຸນເພິ່ນໄດ້ເບິ່ງເນາະ. ແຕ່ວ່າຕອນນີ້ກໍຄືຫ້ອງນ້ຳຂອງເພິ່ນນີ້ກະທາງໃນນີ້ໂບກແລ້ວພີ່ນ້ອງເນາະ ໂບກລຽບຮ້ອຍທາງໃນນີ້. ແຕ່ວ່າປະຕູນີ້ກະໜ້າຈະຊື້ແຫຼະ ນີ້ປະຕູນີ້ ແຕ່ວ່າທາງໜ້ານີ້ຍັງບໍ່ທັນໂບກພີ່ນ້ອງເອີຍ. ໂທ້ ໂທ້ ປ້າ ຈັກນ້ອງເດີມລາວຢູ່ໃສເດ້ບາດນີ້. ມາ ປຶບ ປຶບ ພີ່ນ້ອງເອີຍ ມາອັບເດດເບິ່ງ ເຮືອນເພິ່ນກໍງາມແລ້ວເດ້ພີ່ນ້ອງເອີຍ. ໂອ້ ແຕ່ວ່າໂຕນີ້ໜ້າຈະບໍ່ໄດ້ທາສີຕິ ເພາະວ່າທາເຮົາກໍລືມຄືກັນແຫຼະ ທີ່ດ້ານຂ້າງ ເພາະວ່າເສັ້ນທາງທາງເບື້ອງນີ້ນີ້ ເຂົາເຈົ້າຍັງທ່ຽວຢູ່ພີ່ນ້ອງເອີຍເນາະ. ນີ້ ເສັ້ນທາງເບື້ອງນີ້ນີ້ ປ້າ ຄົນດຸເຮັດຫຍັງ ຄົນດຸເຮົານີ້. ໂທ້ ຜັກເພິ່ນ ຮະ ໃສ່ໄມ້ແດ່. ໂທ້ ອຶບ ອຶບ ປ້າ ສະບາຍດີຜູ້ໃຫຍ່ເພິ່ນແດ່ ຢູ່ສູງ. ສະບາຍດີເດີອ້າຍໂກ້. ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ. ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຢູ່ໃນບ້ານ ກໍສະບາຍດີເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງບ່າວໂກ້ ເນາະ. ໂດຍ ໂດຍ. ຈິ້ມຜັກພີ່ນ້ອງເອີຍ. ໂອ້ ເກີດເສີຍເນາະ ເກີດເສີຍພີ່ນ້ອງເອີຍ ຜັກເພິ່ນນີ້. ປັດໂຕ ຜັກທາງບ້ານພີ່ນ້ອງເອີ້ນຜັກອີ່ຫຍັງ? ຜັກໂຕນີ້ ອະດິວ ອະດິວ. ໂດຍ. ຜັກອະດິວພີ່ນ້ອງເອີຍເນາະ. ແຕ່ວ່າຜັກອີຄູ່ພີ່ນ້ອງເອີຍ ຊິປູກອັນນັ້ນ ຜັກພິກ ປຸງເຜັດ. ໝູເຂົາເຊົາດຸດແລ້ວບໍ່? ຍັງ. ຍັງບໍ່ດຸດອີກ? ໂດຍ. ປາດ ຢາໄຫຼ. ໝູນີ້ກໍແນ່ເນາະ. ນ້ອງເດັ່ນລາວກໍບໍ່ທັນໄດ້ມາແຕ່ນາພີ່ນ້ອງເອີຍ ໄປໄຖນາ. ໄກບໍ່ນາລາວ? ໄກຢູ່ພຸ້ນ ຢູ່ໜອງເຕົ່າ. ທາງໃດລະບັດນີ້? ທາງດອນຊາຫັ້ນບໍ່? ບໍ່ແມ່ນ. ກາຍທົ່ງຫວາຍໄປອີກ? ບໍ່. ເຂົ້າໄປທາງໃດລະບັດນີ້? ຮະ? ບ່ອນໃກ້ໆຂ້ອຍ ທາງຕົວນັ້ນ. ອໍ. ຂ້ອຍຕາຢືນ. ງາມພີ່ນ້ອງເອີຍ ຜັກອະດິວເພິ່ນນີ້ ຜັກອີຄູ່ເພິ່ນນີ້ ຜັກອະດິວ. ຜັກອະດິວປຶ້ງແມ່ນບໍ່? ໂດຍ. ເອົາກິນຕອນເຊົ້າ ຕອນແລງເຮັດຂອງກິນ ເອົາກິນ. ຕຳແຈ່ວບໍ່? ໂດຍ ໄດ້ກິນ. ຕຳແຈ່ວແລ້ວຜັກອັນນີ້ ຈີ່ຕຳແຈ່ວພີ່ນ້ອງເອີຍ ສຸດຍອດຫຼາຍທາງນີ້. ປາດໂທ້ ໂອ້ ປາດ ຄັກເລີຍ ສຸດຍອດຫຼາຍທາງນີ້. ຈິ້ມຜັກ ທາງນີ້ບໍ່ຕ້ອງຫົດແລ້ວເນາະ ຝົນຕົກ. ໂດຍ. ທາງນີ້ພີ່ນ້ອງເອີຍ ບໍ່ຕ້ອງຫົດທາງນີ້ ຝົນຕົກແລ້ວ. ຊ່າງເພິ່ນກໍເຮັດເລີຍເນາະ. ໂດຍ. ເພິ່ນເລັ່ງເພິ່ນເລີຍ. ຜູ້ ທາງພຸ້ນເບິ່ງນ້ຳໝອກພີ່ນ້ອງເອີຍ ປາດທິໂທ້ ເຮົາມາເມື່ອກີ້ຍັງນ້ຳໝອກເຕັມແລ້ວທາງນັ້ນ. ອ້າຍໂກມາແຕ່ບ້ານນ້ອງສາລີບໍ່? ແມ່ນ ມາແຕ່ບ້ານນ້ອງສາລີ ໄປຖ່າຍເພິ່ນ ໄປເບິ່ງເຂົາເຮັດເຮືອນຄົວ. ໃກ້ຊິແລ້ວແລ້ວບໍ່ ເຮືອນນ້ອງສາລີ? ເຮືອນຫັ້ນແລ້ວແລ້ວເຮືອນ ແຕ່ວ່າຍັງເຮືອນຄົວຫັ້ນບໍ່ທັນໄດ້ແລ້ວ. ໂດຍ. ເພາະຍັງເຮັດເຮືອນຄົວຢູ່ ເຮືອນຄົວກໍຕ້ອງໄດ້ເຮັດຫຼັງໃຫຍ່. ທາງນີ້ບໍ່ຕ້ອງຫົດເລີຍພີ່ນ້ອງ. ຝົນຕົກ. ບັດນ້ຳເດ້ ນ້ຳທາງນັ້ນເດ້ ເສຍຈັ່ງໃດບັດນີ້ ບໍ່ໄດ້ຕໍ່ມານີ້ບໍ່ນ້ຳ? ບໍ່ ຕໍ່ເອົາເຂົ້າໃສ່ຫ້ອງນ້ຳເລີຍ. ເອີ ມັນລ້າງຖ້ວຍເດ້ບັດນີ້? ລ້າງຢູ່ນອກ. ງົບນຳບໍ່ເຈັບຫຍັງຫັ້ນ ຕໍ່ມານີ້ໂລດ ຫ້ອງນ້ຳຫັ້ນ. ສະບາຍດີນ້ອງເດັ່ນ. ເອີ ສະບາຍດີເດີ. ໂດຍ. ໂອ້ ມາແຕ່ນາວະນະ. ໂດຍ. ໂອ້ ໂທ້ ພີ່ນ້ອງເອີຍ ນ້ອງເດັ່ນລາວກໍມາແລ້ວ. ໂທ້ ຊ່າງນີ້ ກ້ວຍຫຼືກູບໍ່ຕັດເລີຍ ກ້ວຍທະນີນີ້. ແມ່ນບໍ່ ກ້ວຍທະນີ ກ້ວຍປ່ານັ້ນນະ ແມ່ນບໍ່? ພາສາລາວບໍ່ຮູ້ວ່າເຂົາເອີ້ນອີສັງ ກ້ວຍອີສັງ. ນີ້ ຕົວນີ້ ຖ້າຊິແມ່ນນີ້ ຕົວນັ້ນບໍ່ແມ່ນເດ້ ຕົວພຸ້ນກ້ວຍກິນ ແຕ່ວ່າກ້ວຍອັນນີ້ເບິດບໍ່? ຫວານເດ້ ກ້ວຍຕົວນີ້. ແມ່ນບໍ່? ໂດຍ. ແຊບ. ກ້ວຍງາວຫະ. ໂອ້ ໝາກຫຸ່ງລະກໍເກີດພີ່ນ້ອງ ຜູ້ຫຸ່ງລະ ປາໂທ້ ຄິດວ່າຊິບໍ່ເກີດ ມີແຕ່ໝາກມີ້ອັນແຫຼະເນາະ ບໍ່ໄດ້ເກີດເນາະ ໝາກມີ້ອັນນັ້ນ. ອີ ຫັນມາກ້ອງມາແຕ່ເທິງພີ້ ຈະໄດ້ເຫັນ. ດັ່ງເດີມລາວໃສ່ຫຍ້າອັນນີ້ພີ່ນ້ອງ ຫຍ້າຜັກອີຄູລະ. ບັດນີ້ໄປເຮັດຫຍັງທາງເຮືອນເອື້ອຍ? ໄດ້ຍິນວ່າໄປເຮັດທາງເຮືອນເອື້ອຍ. ຕອນລະຈັກໜ້ອຍບໍ່? ໄປເຊີໄພຣສ໌ ທຸລຽນອ້າຍໂກມາໃຫ້ນ້ອງດື່ມ. ເຊີໄພຣສ໌ເນາະ ເຊີໄພຣສ໌ເອື້ອຍອີກ. ເອີ ເອື້ອຍກັບພີ່ອ້າຍຄືຊິດີໃຈແຮງ ຊິໄດ້ກິນທຸລຽນ. ຈັກເຂົາຊິໄດ້ພໍ້ບໍ່ເດ້ນ້ອງ ເຫັນແຕ່ໜ້ອຍດຽວ. ຂ້ອຍເຫັນມື້ນັ້ນ ຂ້ອຍເຫັນຫຼາຍຄົນຢູ່ເຮືອນອັນນັ້ນເຈົ້າຫັ້ນ. ເອື້ອຍຫວາ? ເອີ ຂ້ອຍເຫັນຫຼາຍຄົນໄດ໋ ແມ່ນບໍ່? ໂດຍ. ຫຼາຍຄົນຊິໄດ້ພໍກິນກັນບໍ່? ແບ່ງກັນຜູ້ລະນິດຜູ້ລະໜ້ອຍ. ຕື່ນເຕັ້ນແຮງ ບັດຂ້ອຍໄປພຸ້ນ ໄປໃຫ້ທຸລຽນ ຊິເຊີໄພເຂົາເນາະ ຕື່ນເຕັ້ນເນາະ. ໂດຍ. ເຂົາດີໃຈແຮງ. ເອົາໄປກະໃນມັນ ປູກ ໂດຍ ປູກກັນເໜັບໃສ່ນີ້ກໍໄດ້ນີ້. ບອກລາວປູກຢູ່ພຸ້ນຫັ້ນ ເກີດຢູ່ດອກທາງນີ້ນີ້ ເກີດຢູ່ດອກທາງອັນນີ້ນີ້ ເພາະວ່າທາງນີ້ກັບທາງບ້ານທາງສວນຫັ້ນກໍຢາກສ່ຳກັນແຫຼະ ດິນອາກາດ. ໝູໄປດຸດຕະຫຼອດ ສວນຜັກອີໂຄ. ໝູຫັ້ນບໍ່? ໂດຍ. ໝູນ້ອຍໆ. ໝູນ້ອຍອີກ. ໂດຍ. ໝູຕົວໃຫຍ່ເຂົາຂັງ. ໝູໃຫຍ່ເຂົາຂັງແລ້ວ. ໂດຍ. ຍັງແຕ່ໝູນ້ອຍບັດນີ້. ບັດນີ້ພີ່ນ້ອງເອີຍ ຖ້າບໍ່ເຈັບເພິ່ນມາ ເພິ່ນຍັງໄປໂຫຼດຄລິບ ແລ້ວຈຶ່ງຊິໄປພຸ້ນ. ດອນພວກອ້າຍ ອ້າຍໂກບໍ່ໄດ້ມາ. ຄິດຮອດຢູ່ບໍ່ລະ? ຄິດຮອດ. ດົນນະບໍ່ໄດ້ມາຫາເພິ່ນພີ່ນ້ອງເອີຍ ໂອ້ ຈົນ ແຕ່ວ່າເຂົ້າເປັນເດືອນພຸ້ນແຫຼະ ມາແຕ່ມື້ນັ້ນແຫຼະ ມາແຕ່ ມີແຕ່ຖ່າຍມື້ນັ້ນຫັ້ນ ມື້ບ່າວຕຽງລາວຊິກັບຫະ ມີແຕ່ມື້ນັ້ນ ທ່ານກໍບໍ່ໄດ້ມາເລີຍ ມາຮອດນີ້ ດົນໆເທື່ອມາແວະມາຫຼິ້ນ ຄິດຮອດ. ໂດຍ ໂດຍ ມາອັບເດດຄືເກົ່າ ກໍບໍ່ລືມດອກພີ່ນ້ອງເອີຍ ກໍມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຄືເກົ່າເນາະ ທາງນີ້. ຢູ່ເທິງນີ້ງາມນີ້ ເທິງນີ້ ວ່າບໍ່ມີຫຍັງຕອງນີ້ເທິງ ແຕ່ວ່າຢູ່ລຸ່ມມັນຕິ ໝູໄປຢຽບໄປຫຍັງຂອງເພິ່ນເບິດແລ້ວ ໂທ້ ງາມ ພີ່ນ້ອງເອີຍເນາະ. ເຮືອນຄົວນີ້ຍັງຮົ່ວບໍ່? ເຮືອນຄົວນີ້ ບໍ່ໄດ້ຮົ່ວແລ້ວບໍ່? ເຮືອນຄົວນີ້ຮົ່ວຢູ່ບໍ່? ບ່ອນສັງກະສີເກົ່າຮົ່ວ ບ່ອນໃໝ່ບໍ່ຮົ່ວ. ທີມງານເຮົາແອບມື້ນັ້ນພີ່ນ້ອງເອີຍເນາະ. ຫ້ອງນ້ຳລາວກໍໃກ້ແລ້ວ ໃກ້ຊິແລ້ວແລ້ວ ຫ້ອງນ້ຳລາວ. ໂຕ ແຕ່ລະມື້ນ້ອງເດີມບໍ່ໄດ້ໄປໃສແລ້ວເນາະ ຢູ່ເຮືອນແລ້ວເນາະ. ບໍ່ ຊ່ວງນີ້ ຢູ່ນີ້ໄປໃສບໍ່ໄດ້ ເພາະວ່າບໍ່ມີສວນ. ຄັນຢູ່ທາງວາຍໄປ ໄປທາງນຳເອື້ອຍຫັ້ນບໍ່? ໂດຍ. ອໍ ປູກກາເຟບໍ່ຢູ່ຫັ້ນ? ໂດຍ ປູກກາເຟ ປູກມັນ ແຕ່ບໍ່ງາມ ບໍ່ຫຼາຍ ໜ້ອຍດຽວ. ປູກມັນ ປູກກາເຟ. ໂຕ ພີ່ນ້ອງເອີຍເນາະ ມື້ນີ້ມາອັບເດດທາງບ້ານນ້ອງເດີມ ໃຫ້ຜູ້ໃຫຍ່ໃຈບຸນເພິ່ນໄດ້ເບິ່ງ. ຜັກຫອມຈີນ ອັນນັ້ນໝາກຫຸ່ງໃຜໂຕນະ ໂຕລຸ່ມນີ້? ອັນນັ້ນໝາກຫຸ່ງເອື້ອຍ. ໂຕນີ້ໝາກຫຸ່ງນ້ອງເດີມເອງ. ປ້າ ກໍໄດ້ກິນແລ້ວເດ້ ເລີ່ມໝາກແລ້ວ. ເອົາໝາກແຕງໃຫ້ແດ່ເດີ ຖ້າເອື້ອຍຈະມີໝາກແຕງເດີ. ໂດຍ. ມີບໍ່ໝາກແຕງໃຫ້? ໂອ້ຍ ຂ້ອຍມັກໂລດ. ຍັງບໍ່ທັນໄດ້ໝາກ. ບໍ່ທັນໝາກບໍ່? ໂດຍ. ມັນມີໝາກ ສ່ຳອ້າຍຊິກິນ ຊິໃຫ້ອ້າຍໂກເອົາເມືອນຳໃຫ້. ຂ້ອຍຊິໃຫ້ລຸງຂ້ອຍ ລຸງຂ້ອຍມັກຂະໜາດ ໝາກແຕງທໍ່ແຂນນີ້ ສ່ຳນີ້ນີ້ ໂອ້ ສຸດໃຈເລີຍ ລາວມັກ. ມາແລກກັນແລ້ວກໍທຸລຽນພີ່ນ້ອງ. ໂອ້ຍ ຂ້ອຍແຮ່ງຢາກໝາກແຕງໃຫ້ຫັ້ນ. ຍັງບໍ່ທັນໄດ້ໝາກ. ນີ້ນ້ອງໄດ້ແລ້ວ ປູກຢູ່ ໝາກແຕງໃຫ້ ສວນບ້ານເຮົາປູກກາເຟ. ອໍ ຢູ່ຫັ້ນບໍ່? ໂດຍ ແຕ່ຍັງບໍ່ທັນໄດ້ໝາກ. ຂ້ອຍຈັກທາງແມ່ເຂົາວ່າຈັກເພິ່ນປູກຢູ່ບໍ່ໝາກແຕງ ເພາະວ່າຍັງບໍ່ ຕັ້ງແຕ່ຂ້ອຍມາເຮືອນ ມາເຮັດເຮືອນນີ້ ມາຖ່າຍຄລິບນີ້ ຂຶ້ນນາປະມານສອງສາມເທື່ອ ແລ້ວກໍຂຶ້ນພູ ຍັງບໍ່ທັນຂຶ້ນເລີຍ ເພາະວ່າຈາກນານີ້ໄປຫາພູກໍໄກເຕີບ. ບໍ່ໄດ້ຂຶ້ນໄປເບິ່ງສວນກາເຟເລີຍທາງນັ້ນ ຈັກເປັນຈັ່ງໃດແຫຼະ ຈັກເບິດແລ້ວວ່າຈັກທາງນັ້ນ ຫຍ້າຮົກນັ້ນນະ ທາງນັ້ນ ສວນກາເຟ. ອັນນີ້ໄປເບິ່ງກໍບໍ່ຫຼາຍດອກ ກໍຈັກໜ້ອຍວັດວ່າເອົາລູກເອົາເມຍ ຈັກໜ້ອຍເຂົາຊິຖາມວ່າໃສສວນ ບໍ່ມີສວນ ຍາກອີກ. ແມ່ໃຫ້ສວນໜ້ອຍໜຶ່ງ. ທາງ ທາງສວນກາເຟອ້າຍໂກຄືຊິງາມເນາະແຖວນັ້ນ. ກະງາມຢູ່ທາງ ແມ່ນ ເພາະວ່າຢູ່ເທິງພູເດ້ ຢູ່ເທິງພູອັນນັ້ນໂລດ ນີ້ນະ ຫຼັງພູນຳກັນນີ້ນະ ຈະເຫັນບໍ່? ເຫັນ. ເອີ ພູອັນນັ້ນແຫຼະ ພູອັນດຽວກັນຫັ້ນແຫຼະ ທາງ ງາມເດີຢູ່ຫັ້ນ. ຫຼັງພູບ້ານບ່າວຕູນ ບ່າວອັນນັ້ນແຫຼະ ທາງນັ້ນແຫຼະ ອັນດຽວກັນຫັ້ນແຫຼະ ພູນັ້ນແຫຼະ ແຕ່ວ່າຫຼັງບ້ານບ່າວຕູນຫັ້ນຂ້າງນີ້ ແຕ່ວ່າພູແຂວນຂ້າງນັ້ນຫັ້ນນະ. ໂດຍ. ພູໜອງກັນເອີ້ນ ເສຍຫຍ້າ ເອີ ໂຕ ແລ້ວເສຍຫຍ້າກັບພຸ້ນ ນ້ອງລາວຊິໄປບ້ານເອື້ອຍພີ່ນ້ອງເອີຍ ໄປຢ້ຽມຢາມເອື້ອຍເພິ່ນ. ນີ້ໝາກມີ້ໂຕໃດຫັ້ນ? ນັ້ນໆໆ ໝາກມີ້ໂຕອັນນີ້ບໍ່? ບໍ່ຮູ້ຄືກັນ. ແຕ່ວ່າໝາກມີ້ໂຕນີ້ຫັ້ນ ຈັກຊິປູກໄດ້ບໍ່? ໝາກມີ້ອັນນັ້ນ ບໍ່ມີໝາກ. ໂຕອື່ນຍັງວ່າໄຄແດ່ໄດ໋ ໝາກມີ້ໂຕອື່ນຫັ້ນ ແຕ່ວ່າໝາກມີ້ໂຕນີ້ນີ້ຕັ້ງແຕ່ FC ໜ້າຈະເຄີຍເຫັນດອກພີ່ນ້ອງເອີຍເນາະ ໝາກມີ້ໂຕນີ້ນີ້ ເພາະວ່າບໍ່ໄດ້ກິນ ໝາກມີ້ໂຕນີ້ບໍ່ໄດ້ກິນ. ໃຫຍ່ແຕ່ກົກຊື່ໆ. ໃຫຍ່ແຕ່ກົກ ໝາກກະທໍ່ກະປອກກະແປກນີ້. ໂຕ ໄປ ໂຕ ເປັນຫຍັງເຮີ້ຍ? ມາທາງນີ້ມາ ໂຕ ຈະໄດ້ບ່າວເຈັບ ໄປສົ່ງນ້ອງເດີມບໍ່? ແມ່ນ. ເອີ ແບ່ງແລ້ວເນາະ ທຸລຽນນີ້ເນາະ. ເສຍໄປບໍ່ນີ້? ເອີ ເພິ່ນເອົາເສຍໄປໄດ້ຫັ້ນ ຈັກຊິພໍກິນກັນບໍ່ພີ່ນ້ອງ ນີ້ ໃໝ່ບໍ່? ແມ່ນນີ້. ສະບາຍດີເດີ. ໂດຍ ສະບາຍດີພີ່ນ້ອງເອີຍ ຈັກຊິພໍກິນບໍ່ກັບເອື້ອຍເພິ່ນຢູ່ຫັ້ນ. ຊິໃຫ້ເອື້ອຍນະ ສົ່ງຊິກິນດອກວ່າຄືຊິ ເອີ ເພິ່ນຊິໃຫ້ເອື້ອຍຫັ້ນແຫຼະຢູ່ຫັ້ນ ຈັກຊິພໍກັນກິນບໍ່ຢູ່ຫັ້ນນະ ຈັກຊິພໍກັນກິນບໍ່. ພໍເຂົາຜິດຖຽງກັນ. ເພາະວ່າໜ້ອຍດຽວພີ່ນ້ອງເອີຍ ບໍ່ຫຼາຍ. ຈະໄດ້ເລື່ອງຫ້ອງນ້ຳ ງົບອີ່ຫຍັງກະຄົບເບິດແລ້ວບໍ່? ເອີ. ຄືວ່າມີຜູ້ໃຫຍ່ໃຈດີເພິ່ນຊິຈັດການແລ້ວ. ອໍ ໂດຍ ໂດຍ. ແຕ່ວ່າເງິນນີ້ບໍ່ທັນໃຫ້ ແຕ່ວ່າເຮົາຕ້ອງການເທົ່າໃດ ຕ້ອງການອີ່ຫຍັງ ອໍ ເພິ່ນຊິໃຫ້. ເອີ ເຂົາຈອງແລ້ວ. ໂດຍ ໂດຍ ແຕ່ປູນນີ້ຍັງແຕ່ສອບດຽວນີ້ຫວາ? ແມ່ນ ມື້ອື່ນຊື້ປູນ. ມື້ອື່ນຊື້ປູນ. ບັດດິນບລັອກເດ? ດິນບລັອກກໍມື້ອື່ນ. ພໍບໍ່ ຫຼືວ່າ ໜ້າຈະພໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ນີ້ເດ້ ນີ້ໜ້າຈະພໍແລ້ວ. ເລື່ອງຫີນເລື່ອງຊາຍເດ? ພໍເຫຼືອ ເຫຼືອ. ແຮ່ເຫຼືອ ແຮ່ນີ້ເຫຼືອ. ໂອ້ ຕັກໄປໃຫ້ນ້ອງເດີມ ເອີ ນ້ອງສາລີພຸ້ນ ແຕ່ມັນເຫຼືອ ບໍ່ໄດ້ຖົມອັນນີ້ເສົາເຮືອນລາວ. ກໍຄືເກົ່າແຫຼະ ລາວຊິເທແທ້ນີ້ ເທໜ້າອັນນີ້ນີ້ ຍັງຕ້ອງໄດ້ເທອີກ. ມື້ນີ້ບໍ່ເຈັບບໍ່ ຊິໄປສົ່ງນ້ອງເດີມຢູ່ຫັ້ນ? ແມ່ນ. ເລີ່ມມືດແລ້ວ. ເລີ່ມມັນໄດ້ນີ້ 5 ໂມງ 6 ໂມງແລ້ວວັນນີ້. ໂທ້ ພີ່ນ້ອງເອີຍເນາະ ມື້ນີ້ມາທາງບ້ານນ້ອງເດີມຄືເກົ່າ ພີ່ນ້ອງເອີຍ. ຖ້າມືດພຸ້ນໄປຢູ່ເບື້ອງເທິງພຸ້ນ ຖ້າມັນມືດ. ລົງແລ້ວບໍ່ຄລິບນະ? ລາວບໍ່ ຕົວນ້ອຍພຸ້ນແຫຼະ 7 ໂມງ. 7 ໂມງພຸ້ນ. ອໍ ອໍ ໄດ້ລົງໄດ້ຕອນໄປຊື້ປະຕູ ເອົາລົງແລ້ວ 4 ໂມງ. ໃຊ່ແລ້ວປະຕູມັນຢູ່ເທິງ. ຢູ່ເທິງ. ອໍ ໄປຖ່າຍ. ບໍ່ໄດ້ອັບເດດດົນແລ້ວ ເຮືອນເພິ່ນ ເຮືອນຊານບ້ານຊ່ອງພີ່ນ້ອງເອີຍ ຍັງຄືເກົ່າ. ມື້ອື່ນເຮັດຫຍັງລະ ມື້ອື່ນຈະ? ມານີ້ຄືເກົ່າ. ປະມານ 3-4 ມື້ໜ້າຈະແລ້ວ. ຍັງອີກ 3-4 ມື້ໜ້າຈະແລ້ວເນາະ. ແມ່ນ ໄປໃສບໍ່ໄດ້. ຈາກນີ້ ກໍລອຍໄປຢູ່ ກໍໄປທາງໜອງບອງເນາະ ໜອງສາລີເນາະ. ກໍລອຍໄປຄາວດຽວກໍມາ. ເອີ ເດືອນວ່າຊິແວ່ໜອງບອງກ່ອນ ໄປມອບເງິນອີກ. ມອບເງິນໃຫ້ນ້ອງບອງ. ແຕ່ງຕົວລະ ຮຽບຮ້ອຍແລ້ວແຫຼະ ຖ້າແຕ່ເຈົ້ານະ. ຖ້າແລ້ວ ບ່າວໂກ້ນະ ຖ່າຍຄລິບ. ກະໄປ ຊິເປັນຫຍັງຈັ່ງໃດ ຖ່າຍອັນນີ້ ນ້ອງຊິມ ກະຊິກັບເຮືອນ ບາງທີກະຊິກັບທາງນີ້ໄປພຸ້ນເລີຍເດ້. ຊິຖ່າຍຕໍ່ເລີຍຄລິບ. ຮະ? ເອີ. ຊິຕໍ່ເລີຍໃຫ້ມັນຍາວ. ບໍ່ ຈະໄປກະໄປເລີຍ ເຮົາກໍບາງທີຖ່າຍໂຊຊິມບໍ່ ຈັກໂມງແລ້ວນີ້ ເບິ່ງບໍ່ທັນ. ຖ່າຍຄລິບອັນນີ້ກ່ອນ ໄປກໍອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນນັ້ນແຫຼະ. ຈັກໂມງແລ້ວ ບາງທີຈັກຊິຂຶ້ນທາງນັ້ນ ຈັກຊິຂຶ້ນທາງນີ້. ຕອນນີ້ຄ່ຳກໍຈະຂຶ້ນທາງນັ້ນກໍຂຶ້ນ. ເມືອບ້ານເລີຍບໍ່? ບາງທີກໍເມືອບ້ານເລີຍ. ຄັນເມືອບ້ານນີ້ ມັນສ່ຳກັນນະ. ບໍ່ສ່ຳເລີຍ. ທາງນີ້ໃກ້ໆບໍ່? ທາງນີ້ໃກ້ກວ່າ ທາງນີ້ໃກ້ກວ່າ. ໂຕ ພີ່ນ້ອງເອີຍ ຮຽບຮ້ອຍ ຫ້ອງນ້ຳກໍມີ ເຮືອນກໍມີນະພີ່ນ້ອງເນາະ. ກະໄດ້ເອີຍ ຄືນ້ຳໝອກແທ້ ພຸ້ນນະ. ສະບາຍດີເດີພີ່ນ້ອງ ໂອ້ໂຫ ເສັ້ນທາງ ວ້າໂຕ ມີແຕ່ນ້ຳໝອກພີ່ນ້ອງເອີຍ. ອ້າຍເຈັບ ອ້າຍເຈັບເອີຍ ຄັກເອີຍ ສຸດຍອດຫຼາຍພີ່ນ້ອງ. ນ້ອງເດີມໄປບ້ານເນາະ ເຕັມດ້ວຍນ້ຳໝອກເລີຍພີ່ນ້ອງເອີຍເນາະ ທາງນີ້. ສາທຸ ລົດເບົາໂກກະສະເຕີຫ່ຽນແລ້ວພີ່ນ້ອງ. ໂຕ ຢູ່ອີກແລ້ວງານນີ້ພີ່ນ້ອງເນາະ ຢູ່ແລ້ວ. ສາວເຈັບກັບນ້ອງເດີມ ສາວເຈັບເພິ່ນໄປສົ່ງນ້ອງເດີມເນາະ ຢູ່ບ້ານພີ່ສາວ ຄືວ່າຈະໄປເຊີໄພຣພີ່ສາວກັບໝາກທຸລຽນພີ່ນ້ອງເອີຍເນາະ. ຈົນບໍ່ເຫັນຮຸ່ງເລີຍພີ່ນ້ອງເອີຍ. ໂອ້ ລົດນີ້ກໍດັງແຮງອີ່ຫຼີ ດັງອີດໆເລີຍພີ່ນ້ອງເອີຍ. ໂອ້ ບາດເຈັບ. ບັນຍາກາດປະມານນີ້ແຫຼະພີ່ນ້ອງເອີຍເນາະ. ໂອ້ ບໍ່ເຫັນຮຸ່ງເລີຍ ໄດ້ບອກວ່າ ເບິ່ງໃນກ້ອງນີ້ຈະເຫັນຮຸ່ງຢູ່ ເບິ່ງຕົວຈິງນີ້ພີ່ນ້ອງ ໂອ້ ບໍ່ເຫັນເລີຍ ບໍ່ເຫັນຫຍັງເລີຍ. ອະລ່ອຍເກີນ. ໂອ້ໂຫ ທຸກຄົນເອີຍ ໄປກ່ອນເດີ. ອໍ ໂທ້ ພີ່ນ້ອງເອີຍເນາະ ຄືພາບບັນຍາກາດ ພີ່ນ້ອງເອີຍ ສຸດຍອດຫຼາຍ. ມືດຕື້ໆເລີຍພີ່ນ້ອງເອີຍ ມືດເລີຍ ບອກວ່າທາງນີ້ນີ້ ຕອນນີ້ກຳລັງເຂົ້າທະລຸມິຕິພີ່ນ້ອງເນາະ. ນີ້ ທາງນີ້ແຈ້ງແລ້ວພີ່ນ້ອງເອີຍ ສອດທະລຸມິຕິ ນີ້ ຮອດນີ້ລະ. ອໍ ທີ່ໂທ້ ທະລຸມິຕິເລີຍ ພຸ້ນນະ ທາງລຸ່ມພຸ້ນ ເຕັມໄປດ້ວຍນ້ຳໝອກ. ໂຕລົດນີ້ກໍດັງ ດັງພີ່ນ້ອງເອີຍ ເພາະວ່າໂສ້ຍານແລ້ວ ສະເຕີກໍຫ່ຽນ. ບໍ່ເຈັບເພິ່ນມາພີ່ນ້ອງເນາະ. ໂອ້ ມືດຕື້ໆເລີຍທາງນີ້. ໂອ້ ໂສ້ລົດນີ້ກໍຍານແຮງພີ່ນ້ອງເອີຍ ສະເຕີກໍຫ່ຽນ. ໂທ້ ພຸ້ນນະ ສະເຕີຫ່ຽນແຮງ ດັງເກຣກໆໆໆ ໂດດ ຍາມຂີ່. ໂທ້ ມື້ນີ້ເອົາລົດຫົວໜ້າມາ ພີ່ນ້ອງເອີຍເນາະ. ງ່າຍໆ ກໍຄືປ່ຽນກັນຂີ່ນັ້ນແຫຼະ. ໂຕ ຕອນນີ້ຍັງຖ້າບ່າວເຈັບເພິ່ນມາ ເພາະວ່າຊິໄດ້ແຍກທາງກັນເນາະ ກັບເພິ່ນເນາະ ພີ່ນ້ອງເນາະ. ເພິ່ນກໍຜູ້ຊິໄປທາງນັ້ນ ແຍກເບື້ອງນັ້ນ ພີ່ນ້ອງເອີຍ ໄປບ້ານນ້ອງສາລີເນາະ. ບ່າວໂກກໍຊິຕົງໄປເລີຍ ຊິກັບບ້ານເນາະ ພີ່ນ້ອງເນາະ. ປາເຕໂທ ລໍຖ້າບ່າວເຈັບເພິ່ນມາ ພີ່ນ້ອງເອີຍເນາະ ເພາະວ່າເພິ່ນກໍຊິເດີນທາງໄປພຸ້ນ ບ່າວໂກກໍຊິເດີນທາງໄປຕົງເລີຍ ພີ່ນ້ອງເນາະ. ຈອດ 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 ຮະ ຢຸດບໍ່ໄດ້ແລ້ວ ຢຸດ ໄປ ນັບ ນັບ ຢຸດໄດ້ຕິ ຈອດກ່ອນ ຊິຖາມໜຶ່ງກ່ອນ. ໂອ້ ເຕັມເລີຍເຮີ້ຍ ໄປແຈ້ງເຄື່ອງຜູ້ໃດ ຄືຫຼາຍແທ້ ເຄື່ອງພໍ່ເຖົ້າແມ່ເຖົ້າບາງຢາ ເຈີລາວຢູ່ຫັ້ນ. ສະບາຍດີເດີພີ່ນ້ອງເດີ. ພີ່ຈອດກ່ອນ ຖາມກ່ອນຈັກບາດ. ໂອ້ ໂທ້ ຖາມນະ ຕັ້ງນານນະ. ປາ ເຕັມເລີຍ. ບໍ່ເປັນຫຍັງ. ເກີບໃຜນີ້ບັດນີ້ນີ້ ບໍ່ ເຈັບ ເກີບໃຜນີ້ບັດນີ້ ເກີບໃຜບັດນີ້? ເກີບນ້ອງເດັ່ນ ນ້ອງເດັ່ນ. ເອົາ ຄືເອົາໄປຫາ? ອໍ ເພິ່ນຊິໃຫ້ເຂົາ. ອໍ ເພິ່ນມາເຊົ່າແຫຼະ ມີເຮືອນສອງຄູ່ເດ້. ອໍ ເຈົ້າ ພໍ່ເຖົ້າແມ່ເຖົ້າກໍເລີຍຢາກຊ່ອຍນະ. ຄົນບ້ານນ້ອງອັນນັ້ນບໍ່? ຄົນບ້ານທົ່ງຫວາຍ. ເຈົ້າຈັກເຂົາ? ຮູ້ຈັກຢູ່ ທົ່ງຫວາຍນີ້ ຄັນຊິວ່າເຮົາຮູ້ຈັກເກືອບທຸກຄົນເລີຍ. ເກືອບເບິດບ້ານ. ແມ່ນ ເຂົາຮູ້ຈັກເຮົາເບິດບ້ານແລ້ວ. ທົ່ງຫວາຍນີ້ ແຕ່ວ່າເຮົາກໍຢາກຊ່ອຍ. ລະວັງລົດເດ້ເນາະ. ໂທ້ ໂຫດຂະໜາດ ໂຫດຈິງພີ່ນ້ອງເອີຍ. ນີ້ແຫຼະເຂົາວ່າ ເງິນຊື້ບໍ່ໄດ້ ລົດນ້ອງເດີມ. ໂທ້ ກໍຄົງຈະໄດ້ແຍກທາງພີ່ນ້ອງເອີຍເນາະ. ໂອ້ ໂທ້ ໂທ້ ເອົາອີ່ຫຼີ. ໂອ້ ໂຫດເກີນ. ເຮົາບໍ່ຕ້ອງມີເງິນ ຖ້າເຮົາຢາກຊ່ອຍ ມັນກໍຊ່ອຍໄດ້ ເນາະ. ປາ ນ້ອງເດີມພີ່ນ້ອງເອີຍ ໂຫດເກີນ. ບັດນີ້ຂ້ອຍຊິແຍກທາງກັນແລ້ວບັດນີ້ເດ້ ອຳລາກັນແລ້ວບັດນີ້. ເຮົາຄິດວ່າເຮົາຊິວ່າຄຸຍກັນແລ້ວກໍນຳໄປ ບໍ່ແມ່ນນະ. ບໍ່ ເຮົາມາທາງນີ້ເດ້. ໂອເຄ ໄປທາງນີ້ ຂຶ້ນເທິງໄປເລີຍ. ສົມພໍບອກໃຫ້ຢຸດ ເວລານຳ ນຳ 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 ຈັກຊິນຳຈັ່ງໃດລະບັດນີ້ ຈັກຊິໄປຈັ່ງໃດລະທາງນັ້ນ. ແມ່ນ ຄ່ຳແລ້ວເດ້ ມືດແລ້ວ ມືດແລ້ວ ຢ້ານຄືກັນ. ບາງທີກໍຊິໄປສົ່ງນ້ອງເດີມແລ້ວກໍກັບຄືກັນ. ກັບບໍ່? ບໍ່ຮູ້ຄືກັນນະ ນີ້ບໍ່ໝັ້ນໃຈ. ພີ່ນ້ອງຈະຫຼາຍໜ້ອຍຫຍັງນະ ແມ່ນນະ. ພີ່ນ້ອງຫັ້ນບໍ່ມີ. ທຸກຄົນຮູ້ຈັກ ໝູ່ມີ. ໝູ່ ນັ້ນເຮືອນເມື່ອກີ້ ແມ່ນ ປະລິນຍາຫຍັງຫຼາຍຄົນ. ໄປ ໄປ ຈັກໜ້ອຍຄ່ຳຈະໄປ ໄປ ໂດຍ ໂດຍ ໄປ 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 ໄປ. ບໍ່ຖ່າຍຕອນຂຶ້ນກໍໄດ້ ຜູ້ຍິງຂຶ້ນມັນບໍ່ຄື. ເອົາລົດ ພຸ້ນລົດຕອກໆເຂົາ ຖ້າອີກ ຖ້າ ລອງທາງ ຈະໄດ້ທາງອາດຈະບໍ່ຢ້ານບໍ່? ເດ້ ບໍ່ແມ່ນເຂົາເຂົ້າໄປທາງພຸ້ນຄືກັນບໍ່ ທາງນີ້? ປາໂທ້ ພີ່ນ້ອງເອີຍເນາະ ເດີນທາງໄປບາດນີ້. ຄິດວ່າໂຄ້ງໄປທາງນັ້ນ ໂຄ້ງໄປທາງນັ້ນ ໄວປານນັ້ນກະງາມແລ້ວເດ້. ໄປ ໄປ ບາດເຈັບ ໂອເຄ ເດີນທາງປອດໄພ. ຄ່ອຍຂີ່ເດ້ ນ້ອງເດີມຕົກໄດ້. ໄປ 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 ໂດຍ ໂດຍ ເດີນທາງປອດໄພ ເຈັບເອີຍ. ໂອ້ຍ ໂທ້ ພີ່ນ້ອງເອີຍເນາະ ເພິ່ນອາສາໄປສົ່ງນ້ອງເດີມໄປທີ່ບ້ານເອື້ອຍເນາະ ຫຼືວ່າໄປເຊີໄພຣເອື້ອຍເພິ່ນ ເພາະວ່າບ່າວໂກເອົາໝາກທຸລຽນມາໃຫ້ນ້ອງເດີມ ນ້ອງເດີມກໍຝາກໄປຕໍ່ໃຫ້ເອື້ອຍ ເພາະວ່າເພິ່ນຮັກເອື້ອຍພີ່ນ້ອງເນາະ. ແຕ່ກ່ອນກໍຄືເພິ່ນຢູ່ນຳເອື້ອຍພີ່ນ້ອງເນາະ. ຄລິບນີ້ຂ້າບ່າວໂກກໍຊິຈົບໄປພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ ແລະກໍທີມງານເນາະ ພໍ່ແມ່ພີ່ນ້ອງເນາະ. ຄລິບນີ້ກໍບ່າວໂກຂໍຕົວລາໄປກ່ອນ ຫຼືວ່າກັບບ້ານກ່ອນພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ບາຍບາຍ.